ອັບເດດສະຖານະການນ້ຳມັນໃນລາວໃນປັດຈຸບັນຖືວ່າຕຶງຄຽດພໍສົມຄວນ. ຜູ້ຄົນແມ່ນຕື່ນຕະໜົກ ແລະ ກະແຫ່ກັນໄປກັກຕຸນນ້ຳມັນ ແລະ ອາດຈະສົ່ງຜົນໃຫ້ນ້ຳມັນຂາດແຄນໃນບາງປ້ຳ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບສະຖານະການນ້ຳມັນ, ເຊິ່ງໃນປັດຈຸບັນຫຼາຍຄົນໜ້າຈະໄດ້ເຫັນຂ່າວເນາະ, ຕັ້ງແຕ່ມື້ວານນີ້ກໍຖືວ່າມີການຕື່ນຕະໜົກສົມຄວນໃນເລື່ອງຂອງການກັກຕຸນນ້ຳມັນ, ເພາະວ່າຫຼັງຈາກທີ່ທາງການຂອງໄທໄດ້ປະກາດວ່າຈະມີການງົດໃນການສົ່ງອອກນ້ຳມັນ ເນື່ອງຈາກວ່າສະຖານະການມັນຕຶງຄຽດໃນຕາເວັນອອກກາງເນາະ, ເຊິ່ງວ່າ ສປປ ລາວຂອງເຮົານຳເຂົ້ານ້ຳມັນຈາກປະເທດໄທເປັນຫຼັກຢູ່ແລ້ວ, ເຊິ່ງອາດຈະສົ່ງຜົນກະທົບເຕັມໆ ຖ້າວ່າມີການງົດການສົ່ງອອກມາຍັງ ສປປ ລາວແທ້. ຄົນລາວເລີ່ມຕື່ນໂຕເລື່ອງຂອງສະຖານະນ້ຳມັນທັນທີ ຫຼັງຈາກທີ່ເຫັນຂ່າວທີ່ທາງການຂອງໄທໄດ້ປະກາດໃນວັນທີ 2 ເດືອນ 3 ປີ 2026 ກໍຄືມື້ວານນີ້ ຜູ້ຄົນແຫ່ກັນໄປເຕີມນ້ຳມັນຢ່າງໜາແໜ້ນ, ເຊິ່ງບໍ່ຕ່າງຫຍັງກັບຊ່ວງໂຄວິດທີ່ຜ່ານມາ, ຫຼາຍຄົນກະຢ້ານເຫດການມັນຊ້ຳຮອຍ ເພາະວ່າໃນໂຄວິດມັນຄ່ອນຂ້າງທີ່ຈະຂາດແຄນໜັກໃນເວລານັ້ນ ແລະ ຫຼາຍຄົນກໍຕື່ນຕະໜົກຢ້ານເນາະ, ຢ້ານທີ່ຈະນ້ຳມັນມັນຂາດແຄນ ແລະ ກໍກະທົບກັບໜ້າວຽກໜ້າງານ. ເຊິ່ງໃນປັດຈຸບັນຜູ້ຄົນກໍຍັງແຫ່ກັນໄປເຕີມນ້ຳມັນຢູ່ປ້ຳຈຳນວນຫຼາຍ ແລະ ກໍມີລົດໜາແໜ້ນ. ເຊິ່ງມື້ເຊົ້ານີ້ຂ້າພະເຈົ້າໄດ້ຂັບລົດເບິ່ງກໍເຫັນເນາະ, ຫຼາຍປ້ຳກໍມີລົດຄ່ອນຂ້າງທີ່ຈະໜາແໜ້ນ. ແລະ ລ່າສຸດເນາະ, ຕິດຕາມຂ່າວຈາກແຟນເພຈຂ່າວສານອຸດສາຫະກຳ ແລະ ການຄ້າ ຫຼືວ່າ Ministry of Industry and Commerce ໄດ້ອອກແຈ້ງການດ່ວນໆເນາະ ເພື່ອແຈ້ງສະຖານະການນ້ຳມັນຕອນນີ້, ລວມທັງມາດຕະການສຳລັບຜູ້ທີ່ວ່ານຳເຂົ້າ ແລະ ກໍຜູ້ທີ່ຈຳໜ່າຍນ້ຳມັນພາຍໃນ, ລວມທັງປ້ຳຕ່າງໆ. ເຊິ່ງວ່າແຈ້ງການກໍຄືເລກທີ 583/ຫກ ລົງວັນທີ 2 ມີນາ 2026 ກໍຄືອອກດ່ວນໃນມື້ວານນີ້ ເຖິງຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງ ຫຼືວ່ານະຄອນຫຼວງເນາະ, ປະທານສະມາຄົມນ້ຳມັນເຊື້ອໄຟ ແລະ ກໍອາຍແກັສລາວ, ທ່ານຜູ້ອຳນວຍການບໍລິສັດນຳເຂົ້າ ແລະ ສົ່ງອອກນ້ຳມັນເຊື້ອໄຟ ແລະ ທ່ານຜູ້ອຳນວຍການບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນ ແລະ ກໍປ້ຳນ້ຳມັນພາຍໃນ. ເລື່ອງເນາະ ກໍຄືເລື່ອງຂອງການສະໜອງນ້ຳມັນເຊື້ອໄຟໃນຊ່ວງໄລຍະຄວາມບໍ່ສະຫງົບໃນພາກພື້ນຕາເວັນອອກກາງ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ຂໍຖືເປັນກຽດແຈ້ງມາຍັງທ່ານເພື່ອປະຕິບັດດັ່ງນີ້. ຂໍ້ທີ 1 ຄືບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟ ແລະ ກໍບໍລິສັດຈຳໜ່າຍພາຍໃນ ຕ້ອງລາຍງານແຜນການນຳເຂົ້າ ຫຼືວ່າການສະໜອງນ້ຳມັນເຊື້ອໄຟໃນແຕ່ລະວັນ ສົ່ງໃຫ້ກົມການຄ້າພາຍໃນກ່ອນເວລາ 16 ໂມງຂອງທຸກໆວັນ. ແລະ ຂໍ້ທີ 2 ກໍຄືບໍລິສັດນຳເຂົ້າສົ່ງອອກ ແລະ ກໍບໍລິສັດຈຳໜ່າຍນ້ຳມັນເຊື້ອໄຟພາຍໃນປະເທດ ຕ້ອງຮັບປະກັນການສະໜອງນ້ຳມັນເຊື້ອໄຟ ໂດຍຕ້ອງໃຫ້ບຸລິມະສິດການສະໜອງໃຫ້ປ້ຳບໍລິສັດລົງທຶນ ຫຼືວ່າປ້ຳຕົວແທນກ່ອນ ເພື່ອຮັບໃຊ້ສັງຄົມຢ່າງປົກກະຕິ. ແລະ ຂໍ້ທີ 3 ກໍຄືບໍລິສັດຕ້ອງເປັນເຈົ້າການຄວບຄຸມປ້ຳບໍລິສັດລົງທຶນ ຫຼືວ່າປ້ຳຕົວແທນ ບໍ່ໃຫ້ຂາຍນ້ຳມັນເຊື້ອໄຟໃສ່ກະຕຸກ ຫຼືວ່າຖັງບັນຈຸທຸກປະເພດໃນຂະໜາດບໍລິມາດເກີນ 5 ລິດຂຶ້ນໄປໂດຍເດັດຂາດ ແລະ ເປີດໃຫ້ບໍລິການເປັນປົກກະຕິ. ກໍລະນີປິດ ຫຼືວ່າຢຸດໃຫ້ບໍລິການຊົ່ວຄາວ ຕ້ອງແຈ້ງເຫດຜົນໃຫ້ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງ ຫຼືວ່ານະຄອນບ່ອນທີ່ຕັ້ງຂອງປ້ຳ, ຕ້ອງຕິດປ້າຍໃຫ້ຜູ້ຊົມໃຊ້ຊາບກ່ອນຢ່າງໜ້ອຍກໍຄື 3 ວັນ. ແລະ ຂໍ້ທີ 4 ກໍຄືການສະໜອງນ້ຳມັນເຊື້ອໄຟໃຫ້ບັນດາໂຄງການບໍລິສັດ ຕ້ອງສະໜອງຂໍ້ມູນສັນຍາຊື້ຂາຍໃຫ້ກັບກົມການຄ້າພາຍໃນອຸດສາຫະກຳ ແລະ ກະການຄ້າຊາບກ່ອນເພື່ອຕິດຕາມ ແລະ ກະກວດກາ. ສຳລັບຂໍ້ທີ 5 ກໍຄືຫ້າມເລື່ອງຂອງການກັກຕຸນນ້ຳມັນເຊື້ອໄຟ ເພື່ອທີ່ຈະເກັງກຳໄລ ຫຼືວ່າປັ່ນປ່ວນຕະຫຼາດ ຫຼືວ່າປະຕິເສດການສະໜອງນ້ຳມັນເຊື້ອໄຟ ໂດຍບໍ່ມີເຫດຜົນ. ຫາກກວດພົບຈະຖືກປັບໃໝຕາມມາດຕະການຢ່າງເຂັ້ມງວດ ກໍລະນີປະຕິເສດເລື່ອງຂອງການສະໜອງນ້ຳມັນ. ແລະ ຂໍ້ທີ 6 ກໍຄື ຫາກພົບເຫັນການສະໜອງນ້ຳມັນເຊື້ອໄຟໃຫ້ແກ່ປ້ຳນ້ຳມັນເຊື້ອໄຟທີ່ບໍ່ແມ່ນປ້ຳຕົວແທນ ຫຼືວ່າບໍລິສັດ ຫຼືວ່າໂຄງການ ໂດຍບໍ່ໄດ້ຮັບອະນຸຍາດ, ການກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ ຫຼືວ່າປັ່ນຕະຫຼາດ, ປິດນ້ຳມັນຊົ່ວຄາວ ຫຼືວ່າປິດຖາວອນໂດຍບໍ່ມີເຫດຜົນ ແລະ ພຶດຕິກຳອື່ນໆທີ່ລະເມີດຂໍ້ຫ້າມຕາມດຳລັດ 559/ລບ ແມ່ນໃຫ້ປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດ. ແລະ ຂໍ້ທີ 7 ກໍຄື ມອບໃຫ້ພະແນກອຸດສາຫະກຳ ແລະ ການຄ້າຂອງແຂວງ ຫຼືວ່ານະຄອນ, ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງ ຫຼືວ່ານະຄອນ ເປັນເຈົ້າການໃນການຕິດຕາມ ແລະ ກະກວດກາການຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ກະຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ. ກະຊວງອຸດສາຫະກຳ ແລະ ການຄ້າ. ອັນນີ້ຄືທາງກະຊວງອຸດສາຫະກຳ ແລະ ການຄ້າເພິ່ນໄດ້ອອກແຈ້ງການດ່ວນ ກໍຄືໃນມື້ວານນີ້ແຈ້ງເຖິງປ້ຳ ຫຼືວ່າຜູ້ສະໜອງນ້ຳມັນພາຍໃນ ບໍ່ໃຫ້ມີການກັກຕຸນນ້ຳມັນໄວ້ເພື່ອທີ່ຈະເກັງກຳໄລໃນເວລາທີ່ມັນຂາດແຄນ ຫຼືວ່າສະໜອງໃຫ້ໂຄງການຫຼາຍຈົນເກີນໄປເນາະ. ສ່ວນຫຼາຍເພິ່ນຈະໃຫ້ສະໜອງໃຫ້ກັບປະຊາຊົນຫຼາຍກ່ອນ ກໍຄືເລື່ອງຂອງໂຄງການຕ້ອງມີສັນຍົງສັນຍາຕ່າງຫາກເພື່ອທີ່ຈະສະໜອງນ້ຳມັນ ເພາະວ່າຫຼາຍໂຄງການກໍຢ້ານນ້ຳມັນຂາດແຄນ ອາດຈະມີການກັກຕຸນທີ່ຫຼາຍເນາະ ເຊິ່ງວ່າໂຄງການນີ້ເຂົາຊື້ຫຼາຍເນາະ ມັນອາດຈະກະທົບກັບປະຊາຊົນຜູ້ທີ່ວ່າໃຊ້ແບບໃນຊີວິດປະຈຳວັນ. ແລະ ບັດນີ້ມາ າເບິ່ງ ລ່າສຸດກະຊວງອຸດສາຫະກຳ ແລະ ການຄ້າກໍມີການເລັ່ງເລື່ອງຂອງການປະຊຸມປຶກສາຫາລືປະເດັນສະຖານະການນ້ຳມັນ ແລະ ກໍຊອກຫາວິທີກຽມຮັບມືສິ່ງທີ່ມັນກຳລັງຈະເກີດຂຶ້ນ ຖ້າວ່າງົດການສົ່ງອອກທາງໄທແທ້ ລາວເຮົາກໍຈະໄດ້ຮັບຜົນກະທົບເຕັມໆຢ່າງແນ່ນອນ. ຄືກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍກົມກ່ຽວຂ້ອງ, ລັດວິສາຫະກິດນ້ຳມັນເຊື້ອໄຟ ແລະ ກໍບັນດາບໍລິສັດນຳເຂົ້ານ້ຳມັນເຊື້ອໄຟ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບຜົນກະທົບຂອງສົງຄາມຢູ່ຕາເວັນອອກກາງ ແລະ ກໍເລື່ອງມາດຕະການ, ກົນໄກການກຽມຄວາມພ້ອມຮັບມືກັບສະຖານະການດັ່ງກ່າວ ໂດຍໃຫ້ກຽດເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ບໍລິສັດທີ່ເຂົ້າຮ່ວມມີລັດວິສາຫະກິດນ້ຳມັນເຊື້ອໄຟລາວ, ບໍລິສັດ ເປໂຕຣຫວຽດນາມອອຍລາວຈຳກັດ ແລະ ກໍບໍລິສັດສົມວັນຈະເລີນເປໂຕຣລຽມຈຳກັດ ແລະ ກໍບໍລິສັດ NTP ການຄ້ານ້ຳມັນເຊື້ອໄຟມະຫາຊົນ ແລະ ກໍບໍລິສັດໂລເປໂຕຣລຽມຈຳກັດຜູ້ດຽວ ແລະ ກໍບໍລິສັດເປໂຕຣເທຣດນຳເຂົ້າ ແລະ ສົ່ງອອກຈຳກັດ ແລະ ບໍລິສັດນຳເຂົ້າສົ່ງອອກນ້ຳມັນເຊື້ອໄຟເອເຊຍຈຳກັດ, ບໍລິສັດນ້ຳມັນເຊື້ອໄຟດາລາຈະເລີນນຳເຂົ້າສົ່ງອອກຈຳກັດຜູ້ດຽວ ແລະ ບໍລິສັດເປໂຕຣຣີມິກລາວຈຳກັດ ແລະ ກໍບໍລິສັດລັດວິສາຫະກິດນ້ຳມັນເຊື້ອໄຟວຽງຈັນເຂົ້າຮ່ວມ ໃນວັນທີ 2 ມີນາ 2026 ກໍຄືມື້ວານນີ້. ກອງປະຊຸມໄດ້ມີການປະເມີນສະຖານະການທີ່ອາດຈະສົ່ງຜົນກະທົບຕໍ່ລາຄານ້ຳມັນ ແລະ ກໍການສະໜອງນ້ຳມັນໃຫ້ແກ່ສັງຄົມ ໃນໄລຍະທີ່ເກີດເຫດການຄວາມບໍ່ສະຫງົບດັ່ງກ່າວ, ລວມທັງມາດຕະການທີ່ຈຳເປັນໃນໄລຍະສັ້ນ, ໄລຍະກາງ ແລະ ກໍໄລຍະຍາວ. ໃນກອງປະຊຸມຍັງໄດ້ປຶກສາຫາລື ແລະ ກໍກຳນົດມາດຕະການ ຫຼືວ່າວິທີການກ່ຽວກັບທາງເລືອກ ຫຼືວ່າແຫຼ່ງນຳເຂົ້າອື່ນ ເພື່ອຮັບປະກັນການສະໜອງຄວາມໝັ້ນຄົງນ້ຳມັນເຊື້ອໄຟໃຫ້ແກ່ ສປປ ລາວ ທັງໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ. ຈາກຂໍ້ມູນການນຳເຂົ້ານ້ຳມັນເຊື້ອໄຟໃນມື້ນີ້ ກໍຄືວັນຈັນທີ 2 ມື້ວານ ວັນທີ 2 ເດືອນ 3 ປີ 2026 ເຫັນວ່າຍັງມີການນຳເຂົ້າເປັນຈຳນວນປົກກະຕິທາງດ້ານປະລິມານ ແລະ ກໍລາຄາຫຼາຍກວ່າ 10 ລ້ານລິດ, ເຊິ່ງການປະສານງານກັບຝ່າຍໄທ ປາກົດວ່າບໍ່ມີການຫ້າມສົ່ງອອກນ້ຳມັນເຊື້ອໄຟມາຍັງ ສປປ ລາວ ເນື່ອງຈາກວ່າການຮ່ວມມື ແລະ ກໍການຊ່ວຍເຫຼືອເຊິ່ງກັນແລະກັນທີ່ເລິກເຊິ່ງໜັກແໜ້ນຂອງສອງປະເທດ ລະຫວ່າງລາວ ແລະ ໄທ ທັງທາງດ້ານພະລັງງານ, ເຊິ່ງບໍ່ພຽງແຕ່ນ້ຳມັນເຊື້ອໄຟ, ໄຟຟ້າ ແລະ ບໍ່ແຮ່ເທົ່ານັ້ນ, ລາວ ແລະ ໄທຍັງມີການຮ່ວມມື ແລະ ກໍຊ່ວຍເຫຼືອກັນທາງດ້ານການຄ້າ ແລະ ການລົງທຶນ, ເຊິ່ງຕິດພັນກັບຄວາມຕ້ອງການຂອງພະລັງງານ, ໂດຍສະເພາະນ້ຳມັນເຊື້ອໄຟອີກດ້ວຍ. ຂໍອະໄພ. ພ້ອມນັ້ນ, ຈຳນວນນ້ຳມັນເຊື້ອໄຟທີ່ແຮ່ ຫຼືວ່າສຳຮອງໄວ້ຂອງແຕ່ລະບໍລິສັດ ແມ່ນສາມາດຕອບສະໜອງກັບຄວາມຕ້ອງການຂອງສັງຄົມໃນໄລຍະໜຶ່ງ, ເຊິ່ງບໍ່ກໍ່ໃຫ້ເກີດເລື່ອງຂອງການຂາດແຄນກະທັນຫັນ. ພ້ອມນັ້ນ, ໃນທີ່ປະຊຸມຍັງໄດ້ເນັ້ນໜັກ ແລະ ກໍແຈ້ງໃຫ້ບໍລິສັດນຳເຂົ້າ ແລະ ບໍລິສັດຈຳໜ່າຍນ້ຳມັນທີ່ມີປ້ຳຕົວແທນ ແລະ ກະປ້ຳຕົວແບບທີ່ໃສ່ໂລໂກ້ຂອງຕົນ ຕ້ອງໄດ້ໃຫ້ບຸລິມະສິດໃນການສະໜອງນ້ຳມັນໃຫ້ປ້ຳກ່ອນຢ່າງພຽງພໍ ແລະ ທົ່ວເຖິງກ່ອນສະໜອງໃຫ້ໂຄງການ ແລະ ກະແຈ້ງໃຫ້ເຈົ້າໜ້າທີ່ກວດກາການຄ້າໃນແຕ່ລະເມືອງໃຫ້ລົງຕິດຕາມກວດກາປ້ຳທີ່ປິດ ຫຼືວ່າແຈ້ງວ່າໝົດແລ້ວ ເພື່ອກວດກາຕົວຈິງ ເພື່ອຫຼີກເວັ້ນການກັກຕຸນນ້ຳມັນເຊື້ອໄຟເພື່ອເກັງກຳໄລ. ຖ້າຫາກປ້ຳໃດທີ່ວ່າປະຕິບັດບໍ່ຖືກຕ້ອງ ໃຫ້ດຳເນີນການປັບໃໝຕາມລະບຽບກົດໝາຍ, ໂດຍສະເພາະແມ່ນດຳລັດວ່າດ້ວຍທຸລະກິດນ້ຳມັນເຊື້ອໄຟເລກທີ 559/ລບ ລົງວັນທີ 9 ເດືອນ 9 ປີ 2025 ແລະ ເປັນເຫດຜົນໃຫ້ເກີດການໂຈະ ຫຼືວ່າຍຸຕິການດຳເນີນທຸລະກິດໄດ້. ເຖິງຢ່າງໃດກໍຕາມ, ການຊ່ວງເກີດເຫດການຄວາມບໍ່ສະຫງົບດັ່ງກ່າວມາຂ້າງເທິງນັ້ນ ເປັນພຽງເຫດການຊົ່ວຄາວ. ການແຕກຕື່ນຊື້ກັກຕຸນນ້ຳມັນເຊື້ອໄຟໄວ້ ແມ່ນວິທີການແກ້ໄຂບັນຫາສະເພາະໜ້າ, ແຕ່ບໍ່ແມ່ນວິທີການແກ້ໄຂໄລຍະຍາວ ແລະ ກະສ້າງຄວາມແຕກຕື່ນໃຫ້ກັບສັງຄົມ. ວິທີການແກ້ໄຂທີ່ດີທີ່ສຸດ ຕ້ອງເຂົ້າໃຈວ່າ ສປປ ລາວ ບໍ່ແມ່ນປະເທດທີ່ຜະລິດນ້ຳມັນເອງ, ກໍຄືຕ້ອງປະຢັດ ແລະ ກໍນຳໃຊ້ພາຫະນະເທົ່າທີ່ຈຳເປັນ ແມ່ນສິ່ງທີ່ຕ້ອງໄດ້ປະຕິບັດເປັນນິດໄສຕະຫຼອດໄປ, ເຊິ່ງບໍ່ພຽງແຕ່ເປັນການປະຢັດໃຫ້ຕົນເອງ ແລະ ກໍຄອບຄົວ, ຍັງເປັນການປະຢັດເງິນຕາຕ່າງປະເທດໃຫ້ກັບປະເທດຊາດນຳດ້ວຍເນາະ. ອັນນີ້ກໍຄືເລື່ອງຂອງຂ່າວສານຈາກກະຊວງອຸດສາຫະກຳ ແລະ ການຄ້າ ທີ່ວ່າເພິ່ນອອກມາປະຊຸມປຶກສາຫາລືກັນໃນເລື່ອງຂອງມາດຕະການໃນການຮັບມືກັບສະຖານະການທີ່ມັນກຳລັງເກີດຂຶ້ນໃນປັດຈຸບັນ. ຄືສະຖານະການຕອນນີ້ກໍຄືຕ້ອງຈັບຕາເບິ່ງໄປນຳກັນວ່າມັນຊິຮຸນແຮງເທົ່າກັບຊ່ວງໂຄວິດຫຼືບໍ່, ແຕ່ວ່າຕອນນີ້ກໍຄືຜູ້ຄົນຕື່ນຕະໜົກ ແລະ ກໍພາກັນໄປກັກຕຸນນ້ຳມັນຄ່ອນຂ້າງທີ່ຈະຫຼາຍ. ສັງເກດໃນແຕ່ລະປ້ຳໃນຕອນນີ້ກໍຄືຄ່ອນຂ້າງທີ່ຈະມີລົດໜາແໜ້ນ ແລະ ກໍຕ້ອງຕິດຕາມສະຖານະການເລື່ອງຂອງຄວາມຕຶງຄຽດໃນຕາເວັນອອກກາງເນາະ, ກໍຄືຕິດຕາມຂ່າວ. ຖ້າວ່າສະຖານະການມັນຮຸນແຮງຂຶ້ນ ມັນອາດຈະສົ່ງຜົນກະທົບເລື່ອງຂອງນ້ຳມັນຢ່າງແນ່ນອນ. ຖ້າວ່າມີການປິດຊ່ອງແຄບຮອມຸສເນາະ, ກໍຄືຈະມີການຜົນກະທົບກັບເລື່ອງຂອງນ້ຳມັນຢ່າງແນ່ນອນເນາະ, ເພາະວ່າເປັນເສັ້ນທາງຂົນສົ່ງນ້ຳມັນທີ່ສຳຄັນເນາະ, ເຊິ່ງວ່າບ້ານເຮົາກໍອາໄສຢູ່ຫັ້ນ. ສະຖານະການນ້ຳມັນຍືດເຍື້ອຍາວນານເນາະ, ຖ້າວ່າ ມັນເປັນແບບນີ້ ມັນກໍຈະເປັນຄືໃນຊ່ວງໂຄວິດທີ່ຜ່ານມາຢ່າງແນ່ນອນ ກໍຄືຂາດແຄນຮຸນແຮງ. ສິ່ງສຳຄັນຕອນນີ້ເນາະ ກໍຢ່າຟ້າວຕື່ນຕະໜົກຈົນເກີນເຫດເນາະ, ຕິດຕາມການອັບເດດຂ່າວຈາກທາງການເອົາໄວ້ ເພາະວ່າບາງທີແຫຼ່ງຂ່າວມາຈາກອື່ນໆທີ່ມັນບໍ່ໜ້າເຊື່ອຖື ມັນອາດຈະປັ່ນປ່ວນສະຖານະການໃຫ້ມັນຮຸນແຮງຂຶ້ນ, ໂດຍສະເພາະການໃຊ້ພາບເກົ່າທີ່ວ່າເກີດຂຶ້ນໃນຊ່ວງໂຄວິດທີ່ຜ່ານມາ ມາປັ່ນປ່ວນໃຫ້ເກີດກະແສ ແລະກະເກີດການຕະໜົກໃນສັງຄົມ. ອັນນີ້ຕ້ອງຕິດຕາມຂ່າວສານທີ່ມັນເຊື່ອຖືໄດ້ ໂດຍສະເພາະຂ່າວສານຈາກທາງການ, ຫຼັກໆກໍຈະເປັນເພຈກະຊວງອຸດສາຫະກຳ ແລະ ການຄ້າເນາະ, ຕ້ອງຕິດຕາມໄວ້ໃຫ້ດີ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.